ອີກງານບວດໜ້າສົບກໍໄດ້ເລີ່ມແລ້ວພີ່ນ້ອງ. ມີສາມສາມະເນນຈົວມື້ນີ້ ເພື່ອສົ່ງດວງວິນຍານຂອງອ້າຍທ້າວໄທໄປຢູ່ສຸຄະຕິພົບເນາະ. ມື້ນີ້ເປັນງານຊາປະນະກິດເນາະ. ເປັນພະອຸປັດຊາໂດຍພະອາຈານບຸນອ້ວນ ບຸນຍາລິດ ເຈົ້າອະທິການວັດ. ຄວາມສວຍງາມພີ່ນ້ອງ. Only 2-3 hour finish ກັບມາກໍໄດ້ 30 ແລ້ວ ຂໍ້ທີ 7 ອັດຖະກິຕວາ ສິກຂາປະສຸຂະທັດສະນາ ເວລະມະນີ ສາລາເພິ່ນຮ້ອງຟ້ອນລຳທຳເພງ ຂໍໃຫ້ບລັອກຊິງກັນ ກັບພາສາອັງກິດກະ Do not dance, not boxing, singing ນີ້ບໍ່ໄດ້ໝົດເດີ. ແລ້ວກະຂໍ້ທີ 8 ມາລາຄັນທະວິເລ ເພິ່ນບໍ່ໃຫ້ປະດັບປະດາຕົກແຕ່ງ ເອົາແປ້ງນ້ຳແດງ ບວດມາແລ້ວ ພາສາອັງກິດເພິ່ນວ່າ not make over ເນາະ ບໍ່ໃຫ້ make ເກີນໄປນະ ຄຸມແຕ່ຜ້າແລ້ວ. ແລ້ວບັດນີ້ຂໍ້ທີ 9 ຈະພຸດຈາໄຊຍະທຳມະທານ ເປັນພາສາລາວເອີ້ນວ່າ ນ້ຳນອນນ້ຳສຸກໃຫຍ່ ແຕ່ວ່າພາສາອັງກິດເພິ່ນກະແປໄປອີກແບບໜຶ່ງ ເພິ່ນວ່າ ບວດມາແລ້ວ respect to is over ເພິ່ນທັບເພິ່ນແລະເພິ່ນທັບກະທັບອີ່ຫຼີ ໄປເອງເພິ່ນທັບອະຕິ ເພິ່ນເອົາໄປອອກໃນຊຸມຊົນເດີ ຄິດເອົາເອງເດີ ເດີ ເຮົາພາຍທັບເພິ່ນ very polite respect to is honor ແລະກະຂໍ້ສຸດທ້າຍ ຈາຕະລຸປະລະຊາຕະປະຕິກະຫາ ບວດມາແລ້ວ ທີ່ກອງພະອາໄສປັດໄຈສີ່ ເພິ່ນບໍ່ໄດ້ໃຫ້ເຮັດອັນອື່ນອາຊີບ ໃຫ້ແຕ່ຄ້າຂາຍ ຂອງຢູ່ໃນສາສະໜາແລ້ວ ໂອ້ຍ ເພິ່ນບໍ່ໃຫ້ນະ ພວກເຈົ້າຈັ່ງໃດກໍຊິບໍ່ມີບັນຫາຫຍັງ not on sale mobile ຕົວນີ້ຄືມັນມີ on sale ບໍ່ໄດ້ນະ. ສະນັ້ນໃນມື້ນີ້ ລູກຫຼານໄດ້ມາບວດ ເພື່ອສ້າງຄອບຄົວ ເພື່ອດູແລລ້ຽງ ຖືວ່າເຄົາລົບໃນຜູ້ຈາກໄປ. ເອົາ ສາທຸ ກົດຕິດຕາມໃຫ້ເດີ ສະອອນແຊບ. ກາບຂອບພະເດດພະຄຸນທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈ.